ເບິ່ງກ່ອນ ຫຼົບກ່ອນເນາະ. ໂອ້ ພະແນກອັນ ຂັ້ນຕອນນີ້ເນາະ ອ້າຍເນາະ ມື້ນີ້ເນາະ. ໂອ້ ໃສ່ໃບປະຕູປະຕ່າງ ພີ່ນ້ອງເອີຍ. ແລ້ວແຫຼະ ພີ່ນ້ອງ ເຂົ້າ ບໍ່ແມ່ນມື້ຈັກຫວດເດ້ ໜຶ້ງອັນນີ້ເນາະ. ຂໍອະນຸຍາດເດີເນາະ ຂໍເຂົ້າເບິ່ງເດີ. ໂອ້ ສຽງປະລຸກກຸກກົ້ວຢູ່ມື້ນີ້ເນາະ. ຈັກອະໄລ ຄວັນຟືນຄວັນໄຟ. ເອົາ ເຮັດຄັກຫຼາຍ ມັນສຽນບໍ່ປັກມືຜູ້ສາວແລ້ວ ພີ່ນ້ອງເອີຍ. ປະໄວ້ໃຫ້ມັນປັກມື ປັກມືຜູ້ສາວແດ່ ກ້ຽງໂພດແຫຼະ. ເອົາ ໂອເຄລະຊະພີ່ນ້ອງ ກະງານໂດຍລວມເນາະ ລະອຽດດີເນາະ ບໍ່ມີໝ່ອງໃດຕິແຫຼະພີ່ນ້ອງເອີຍເນາະ. ຊ່າງເພິ່ນສີມືດີ ອັດງ່າຍໄຂງ່າຍ ນ້ຳຈິດນ້ຳໃຈຈາກບ່າວຈັນເອງເດີເນາະ ເພາະວ່າຊ່ອຍນ້ອງເພິ່ນເນາະ ພີ່ນ້ອງເອີຍ. ນ້ຳບ້ານເຈົ້າເອີ້ນວ່າຫຍັງເນາະ? ເດີ. ຮະ? ເດີ. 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 ມວຍເດີ. ຄັບ ອັນຊື້ໜໍ່ໄມ້ຊ່ອຍນ້ອງ ນ້ອຍເບິດຫຼາຍ ນ້ອຍເພິ່ນມື້ກີ້ນີ້ ຊິມາໃຫ້ນ້ອງຫົວເພິ່ນໂຊສີມືແກງໜໍ່ໄມ້ໃຫ້ກິນອີກ. ເອົ້າ. ຖະໜົນຫົນທາງ ຕັດພາບມາກະມື້ນີ້ແຫຼະພີ່ນ້ອງເອີຍ ເບິດຄືນ ມື້ຄືນກໍໄດ້ເນາະ ຕົກບໍ່ຫວັ່ນບໍ່ໄຫວເລີຍພີ່ນ້ອງເອີຍ ດິນເບິດຄືນເນາະ ທາງຈົນເປື່ອຍພີ່ນ້ອງເອີຍເນາະ. ເລື່ອຍຫຼາຍ ເລື່ອຍຫຼາຍ ຍ້າຍເຂົ້າມາພີ້ ກວ່າຊິຮອດກະ ປາດໂທ້ ຖ້າວ່າບໍ່ແມ່ນໂຟວິນນີ້ ຢາກວ່າໄດ້ຍູ້ລົດແທ້ໆແຫຼະພີ່ນ້ອງເອີຍເນາະ. ພີ້ ໂທ້ ເອົາເນາະ ກະໂອເຄພີ່ນ້ອງເອີຍ ຕອນນີ້ທາງບ່າວຈັນກະຕັດພາບມາທາງພີ້ ບັນຍາກາດຕອນທ່ຽງເນາະ. ປາດ ຮຽບຮ້ອຍແລ້ວພີ່ນ້ອງເອີຍເນາະ. ໂອ້ ໄວປານໂກຫົກເລີຍອັນນີ້ພີ່ນ້ອງເອີຍ. ພາກັນມາຊົນຮົ່ມຊົນເງົາຢູ່ຕະລຸ່ມຕະລ່າງລາວນີ້ແຫຼະວ່າຊັ້ນເນາະ. ເຮັດຕ້ອມມ່ອມຢູ່ບາດນີ້ ໃສ່ຂັ້ນຕອນໃບປະຕູແຫຼະພີ່ນ້ອງເອີຍ ທາງນີ້. ໂອ້ ໄວເນາະ ຂະໜາດເລີຍ. ໂທ້ ເອົາເນາະ ທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ ໝູ່ເພື່ອນກັນເບິດສູ່ຄູ່ສູ່ຄົນເດີເນາະ. ສະບາຍດີປ້າລຸງ ສະບາຍດີພໍ່ແມ່ໃຈດີເບິດສູ່ຄູ່ສູ່ຄົນ ທີ່ມອງເຫັນຄອບຄົວນີ້ເນາະ ຊົດຊ່ອຍຄອບຄົວນີ້ຈົນໃຫ້ແລ້ວໃຫ້ທົ່ວວ່າຊັ້ນຊະ ພີ່ນ້ອງເອີຍເນາະ. ກະຂອບພະຄຸນຫຼາຍໆ. ມື້ນີ້ຊ່າງເພິ່ນກະຄືຊິກຳລັງກິນເຂົ້າງາຍບໍ່ ຫຼືວ່າຈັ່ງໃດເນາະ ພີ່ນ້ອງເນາະ. ຝົນຕົກຮ່ຳເບິດມື້ເລີຍພີ່ນ້ອງເອີຍ ເບິດຄືນ ຍັງບໍ່ເຊົາຢູ່ເນາະ. ດີທໍ່ເຮືອນລາວມັນຫຸ້ມມັນຫໍ່ກ່ອນ. ໂອ້ຍ ນີ້ ໂອ້ ນີ້ທາງເຈົ້າຂອງບ້ານເພິ່ນທາງນີ້ ສະບາຍດີເນາະ. ເອົາ ເບິ່ງກ່ອນ ຫຼົບກ່ອນເນາະ. ໂອ້ ພະແນກອັນ ຂັ້ນຕອນນີ້ເນາະ ອ້າຍເນາະ ມື້ນີ້ເນາະ. ໂອ້ ໃສ່ໃບປະຕູປະຕ່າງ ພີ່ນ້ອງເອີຍ. ແລ້ວແຫຼະພີ່ນ້ອງເນາະ ອັດໂຕມອມຢູ່. ໄມ້ຜາເຊີລ່າພໍບໍ່ອ້າຍ? ພໍເນາະ. ອໍ ເພາະວ່າຍັງທວນໝ່ອງນີ້ເນາະ. ຄືຢູ່ ພໍດີເລີຍ ພໍດີ. ເອົາ ພີ່ນ້ອງເອີຍເນາະ ທັກທາຍສະບາຍດີ ສະບາຍດີ. ໂອ້ ເບິ່ງເດີ ໂອ້ຍ ບັນໄດກະ ພີ່ນ້ອງເອີຍ ອັນຕະລາຍເນາະ ຝົນຕົກໄປຊີ້ແຮງຢ້ານແລ້ວນີ້ ລະວັງເດີເນາະ ຂຶ້ນໆລົງໆ. ເນາະ ສະບາຍດີແມ່. ໂອ້ ສະບາຍດີເນາະ ນັ່ງເຜົາຫຍັງເນາະອັນນີ້ເນາະ? ໜຶ້ງເຂົ້າ. ບໍ່ແມ່ນມື້ຈັກຫວດເດ້ ໜຶ້ງອັນນີ້ເນາະ. ຈັກອັນໃດ ອັນຍໍທີມງານ ຈັກອັນໃດຍໍຊ່າງແດ່ເນາະ ແມ່ເນາະ. ເມື່ອຍແດ່ເດີແມ່ເດີເນາະ ຂໍໂທດຂໍອະໄພແຫຼະພີ່ນ້ອງເອີຍເນາະ. ກະ ຊ່ອຍຈົນໃຫ້ມັນແລ້ວມັນທົ່ວພຸ້ນແຫຼະເນາະ. ໂອ້ຍ ແມ່ເພິ່ນກໍມີຄວາມສຸກເດ້ພີ່ນ້ອງ ເພາະວ່າບໍ່ແມ່ນວ່າແມ່ເພິ່ນເມື່ອຍເພິ່ນຫຍັງໄດ໋ ອັນວ່າເຮັດຢູ່ເຮັດກິນໃຫ້ນີ້ເນາະ. ແມ່ເພິ່ນເຕັມໃຈເນາະ ດີໃຈດ້ວຍຊ້ຳວ່າຊັ້ນພີ່ນ້ອງ. ເອົາ ບໍ່ ເຮົາເບິ່ງ ຂໍເຂົ້າເບິ່ງຊ່າງເພິ່ນກ່ອນເດີເນາະ. ມື້ນີ້ຝົນຕົກເນາະ ເບິດຄືນເລີຍ ງາມເລີຍພີ່ນ້ອງ. ຂໍອະນຸຍາດເດີເນາະ ຂໍເຂົ້າເບິ່ງເດີ. ໂອ້ ສຽງບຸລຸກກຸກກົ້ວຢູ່ມື້ນີ້ເນາະ. ຈັກອະໄລ ຄວັນຟືນຄວັນໄຟ. ເອົາ ໂອ້ຍ ແສບແກ້ວຫູເລີຍເດີປ້າລຸງເອີຍເນາະ ຜູ້ທີ່ເພິ່ນເບິ່ງ ຜູ້ຢູ່ຕະລຸ່ມຕະລ່າງກະ ອັນ ເອົ້າ ພີ່ນ້ອງເອີຍ ເພິ່ນບໍ່ໃຫ້ໂອກາດໄດ້ເວົ້າເລີຍພີ່ນ້ອງເອີຍເນາະ. ເອົ້າ ໜ້ອຍໜຶ່ງ ໜ້ອຍໜຶ່ງ. ເນາະ ໂອ້ຍ ໂຕ ໂຕ ກັ້ນຫາຍໃຈຈົນເກືອບມັນໃຈຂາດເມື່ອກີ້ນີ້ພີ່ນ້ອງ. ສະບາຍດີເດີຊ່າງເດີເນາະ ເບິດສູ່ຄູ່ສູ່ຄົນເດີ. ໂອ້ ພີ່ນ້ອງເອີຍເນາະ ແຕ່ລະຄົນບໍ່ໄດ້ນັ່ງຢູ່ຊື່ໆ ພະແນກໃຜພະແນກມັນເລີຍເນາະ. ໂອ້ ຄືຄາດວ່າຄືຊິສຳເລັດເນາະ ຊ່າງມື້ນີ້ເນາະ ແມ່ນບໍ່? ໂອ້ ຍັງໂຕນີ້ອີກເນາະ. ເພາະວ່າແລ້ວໂຕເຮືອນໃຫຍ່ພີ່ນ້ອງ ໂຕເຮືອນຄົວເດ້ເນາະ. ເອົາ ພີ່ນ້ອງເອີຍ ກະ ໂອ້ ເນາະ ທາງນັ້ນກຳລັງປັ່ນກັນຢູ່ພີ່ນ້ອງເອີຍ. ໂອ້ ເຮັດຄັກຫຼາຍ ມັນສ້ຽນບໍ່ປັກມືຜູ້ສາວແລ້ວພີ່ນ້ອງເອີຍ. ປະໄວ້ໃຫ້ມັນປັກມືຜູ້ສາວແດ່ ກ້ຽງໂພດແລ້ວຫັ້ນ. ເອົາ ໂອ້ຍ ເຂົ້າມາສໍ້ເພິ່ນແລ້ວບາດນີ້. ເອົາ ໃຫ້ຊ່າງເພິ່ນເຮັດວຽກເຮັດງານກ່ອນເນາະ. ອັນຊ່າງເພິ່ນກິນເຂົ້າແລ້ວບໍ່ແມ່? ຈັ່ງພໍແລ້ວຊະພີ່ນ້ອງເອີຍເນາະ ມີເຫື່ອມີແຮງ ຄວັນກຸກກຸກກົ້ວຢູ່. ລູກຂໍລົງໄປຕະລຸ່ມຕະລ່າງກ່ອນເດີຊະແມ່ເດີ. ໂດຍ ພໍດີອັນລູກຊື້ອັນນັ້ນມາມື້ນີ້ ບໍ່ໄດ້ຊື້ອາຫານສຸກ ຊື້ເປັນໜໍ່ໄມ້ນຳນ້ອງເພິ່ນນຳຮິມທາງເນາະ ຊິມາໃຫ້ແມ່ແກງໃຫ້ກິນອີກຄືເກົ່າຫັ້ນແຫຼ້ວ. ເບິ່ງກ່ອນພີ່ນ້ອງເອີຍ ກັບນ້ຳເນາະ ນ້ຳ ເພາະວ່ານ້ຳກິນ ຍໍ ອັນຊ່າງຍໍແຂກຍໍຄົນນີ້ແຫຼະພີ່ນ້ອງເນາະ ມັນ ນ້ຳນ້ອງເພິ່ນມັນບໍ່ມີພີ່ນ້ອງ. ໂດຍ ມາພີ່ນ້ອງເອີຍເນາະ ຢາກເປື້ອນໆໜ້ອຍໜຶ່ງເດີ ຕະລຸ່ມຕະລ່າງກໍໄດ້ ທາງພຸ້ນກໍຜູ້ ພີ່ນ້ອງເອີຍເນາະ ເຂົາບໍ່ໄລ່. ໂອ້ ມອບແລ້ວບໍ່ ບໍ່ໄລ່? ຍັງບໍ່ທັນມອບເນາະ. ເອົາ ໂອເຄ ເອົາ ຂໍໂທດຫຼາຍໆ ຍັງລຸ້ນຢູ່. ໂອ້ ພີ່ນ້ອງເອີຍເນາະ ໂອ້ ດີໃຈນຳເດີ ອັນຜູ້ທີ່ໂຊກດີເນາະ. ໂອ້ ພີ່ນ້ອງເອີຍເນາະ ໂທ້ ເພິ່ນມີສະຫຼາກນຳໂຊກໄດ້ມື້ນີ້ພີ່ນ້ອງເອີຍເນາະ ຊິຖືກຜູ້ໃດເດ້ວ່າຊັ້ນ. ເອົາ ກະຕິດຕາມເບິ່ງເນາະ. ກະ ເອົ້າ ພີ່ນ້ອງ ຝົນຕົກຝົນລິນເນາະມື້ນີ້ເນາະ ເປື້ອນ. ຮະ ອັນວ່າມື້ນີ້ອ້າຍກໍບໍ່ໄດ້ຊື້ແນວຢູ່ແນວກິນມາໃຫ້ ເພາະວ່າຝົນຕົກເນາະ ນອນຢູ່ເຂດທີ່ວ່າເພິ່ນບໍ່ໄດ້ຂາຍເຂົ້າຂອງນຳແດ່ມື້ນີ້. ອັນ ຂໍຟັງສຽງແດ່ໜ້ອຍໜຶ່ງ ສຽງມັນບໍ່ຄ່ອຍໄດ້ຍິນປານໃດ ມີແຕ່ສຽງຝົນເນາະ. ເຈົ້າມີຄັນຮົ່ມຄັນຈ້ອງຢູ່ບໍ່? ສະບຸດເອົາໄປແລ້ວ. ເດ້ ເອົາຊັ້ນ ອັນ ບ່າວເຜິ້ງເຄີຍລະ ອັນ ຂ ຂໍເຫື່ອຂໍແຮງແດ່ ມາອັນຂົນອັນນີ້ຊ່ອຍນ້ອງເພິ່ນແດ່ເນາະ. ອ້າຍຊື້ນ້ຳກິນມາໃຫ້ເນາະ ກັບໜໍ່ໄມ້ ກັບໜໍ່ໄມ້ພີ່ນ້ອງເອີຍ. ດຽວເດີ ດຽວຂ້ອຍຂຶ້ນເອົາໃຫ້ ເພາະວ່າມື້ວານນີ້ນ້ຳກິນບໍ່ມີເນາະ. ອຶບ ຮຶບ ບໍ່ ສຸກ ສະບາຍດີເຈົ້າ. ໂດຍ ອັນນີ້ກະເປັນນ້ຳຈິດນ້ຳໃຈຈາກບ່າວຈັນເອງເດີເນາະ ເພາະວ່າຊ່ອຍນ້ອງເພິ່ນ. ເອົາ ພີ່ນ້ອງເອີຍ ນ້ຳບ້ານເຈົ້າເອງເລີຍເນາະ. ເດີ ຮະ? ເດີ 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 ມວຍເດີ. ກັບອັນຊື້ໜໍ່ໄມ້ຊ່ອຍນ້ອງ ນ້ອຍເບິດຫຼາຍ ນ້ອຍເພິ່ນມື້ກີ້ນີ້ ຊິມາໃຫ້ນ້ອງຫົວເພິ່ນໂຊສີມືແກງໜໍ່ໄມ້ໃຫ້ກິນອີກ. ເອົ້າ ໂອ້ຍ ເອົາເນາະ ຢ່າໄປໄຫວ້ຂ້ອຍແມ່ເນາະ ຂ້ອຍເຖົ້າເດ້ເນາະ ຂ້ອຍຍັງນ້ອຍຢູ່. ເອົາຂຶ້ນໄວ້ໃຫ້ແມ່ເຈົ້າແກງເດີ. ໂດຍ ເດີນະ ໂອເຄ ໄດ້ແລ້ວ. ໂອ້ ເຮີ້ຍ ເນາະ ລຸກກຸກກວ່າຢູ່ພີ່ນ້ອງເອີຍ. ລອງກະຈາຍ. ໂອ້ຍ ຢ້ານໄມ້ຕາຍກໍພໍແຮງບາດນີ້. ເນາະ ກະທາງບ່າວຈັນ ຕາມປາກ ມີຂ່າວຄາວດີໆມາແຈ້ງເພິ່ນຢູ່ພີ່ນ້ອງເອີຍມື້ນີ້ ແຕ່ວ່າ ເອົາ ຄລິບນີ້ ຕົ້ມເຮັດໝົກເອົາກໍໄດ້ໜໍ່ໄມ້ຫັ້ນເນາະ ແກງ ຕາມໃຈເລີຍ ຕາມໃຈໂລດເນາະ ເຮັດ ຊຸມເຈົ້າສະດວກເຮັດແນວໃດກໍເອົາເລີຍ. ບໍ່ຈັນຢາກກິນແກງ. ບໍ່ ໄດ້ຢູ່ ໄດ້ຢູ່ ເອົາແນວໃດກໍໄດ້. ໄປເຂົ້າຮົ່ມ ເຂົ້າຮົ່ມ. ໂອ້ ໂອ້ ປຽກເບິດເນາະ. ຂອບໃຈບໍ່ຈັນຫຼາຍໆເດີ ໄດ້ຊື້ນ້ຳໃຫ້ເນາະ. ໂອ້ ໂດຍ ບໍ່ເປັນຫຍັງ ຊ່ອຍກັນເນາະ ຊ່ອຍກັນ ຊ່ອຍກັນ ພີ່ນ້ອງເອີຍ. ທາງອ້າຍກໍພໍໄດ້ແຕ່ຊ່ອຍນີ້ແຫຼະ ຊື້ມາກິນເອງຫັ້ນແຫຼະ ເພາະວ່າເຮົາມາກິນຂອງເຈົ້າຫຼາຍແຫຼະເນາະ. ຊື້ຊ່ອຍກັນເນາະ. ໃກ້ຊິແລ້ວເດ້ເຮືອນເນາະ. ໂອ້. ໄດ້ຍິນຢູ່ບໍ່ເດ້ພີ່ນ້ອງ? ໂອ້ ນັ້ນຊ້ຳບາດນີ້. ເພິ່ນບໍ່ປ່ອຍລະຍະໃຫ້ເວົ້າເລີຍນີ້ເນາະ. ກຸກກວ່າຢູ່. ເຮັດແລ້ວເບິ່ງເດີ. ໂອ້ ໂທ້ ເບິ່ງ ເບິ່ງ ເບິ່ງ. ເອີຍ ໃສ ໄອ້ຄັນຈ້ອງເດ້ຊັ້ນ ໄປທາງໃດແລ້ວມື້ກີ້? ເອົາ ບໍ່ເປັນຫຍັງເນາະ ຍັງອີກບານນີ້ກັບບານທາງນັ້ນພີ່ນ້ອງ ສຳເລັດມື້ນີ້ເນາະ. ມີແຕ່ຊິມ້າງເຮືອນຄົວອີກແລ້ວນີ້ເນາະ. ແລ້ວອັນເພິ່ນເຮັດແລ້ວ ແລ້ວກະຈັ່ງທຳຄວາມສະອາດ ມຸງຫຼັບມຸງນອນເດີ. ໂດຍ. ແລ້ວກະຈັ່ງພາກັນມາປູເສື່ອປູສາດພີ່ນ້ອງເນາະ. ປັກແຕ່ງໝ່ອງນອນ. ມື້ຄືນນີ້ນອນຢູ່ໃສ? ນອນນຳກັນ. ປັດເອົາບໍ່? ໂດຍ. ເວລາຊ່າງເພິ່ນກັບແບບຊີ້ ແລ້ວກະເຈົ້າທຳຄວາມສະອາດເອົາແມ່ນບໍ່? ແມ່ນ. ເອົາ ມື້ກີ້ນີ້ເຫັນທາງປະທານປ້ອງເພິ່ນພີ່ນ້ອງເນາະ ຊີ້ບໍ່ບູບບໍ່ບາບຢູ່ບໍ່? ມື້ກີ້ນີ້ເພິ່ນຊິຫາຈຸດເຈາະບໍ່? ເຈົ້າວ່າມຸງໃດກໍ ເຈົ້າວ່າມື້ວານນີ້ຢາກເຈາະມຸງໃດ? ຢາກເຈາະມຸງພຸ້ນ. ເຈາະມຸງ ເອົາ ເດີ່ນເຈົ້າກໍຮອດພຸ້ນບໍ່? ແມ່ນ ຮອດ. ຮອດມຸງອັນເຈົ້າຕາກສິ້ນຕາກເສື້ອຮະ? ແມ່ນ. ແລ້ວກໍກ່ຽວໄປພຸ້ນຕິ? ແມ່ນ. ໂອ້ ສະພີ່ນ້ອງເອີຍເນາະ ກະ ເອົາ ກະຍັງວ່າກັນອີກຕົວນັ້ນເນາະ. ໂອ້ຍ ມັນປຽກເດ້ເຮີ້ຍເນາະ ຕົກເບິດຄືນອີ່ຫຼີ. ໂອ້ຍ ໂອ້ຍ ໄຫວ. ອ້າວ ເນາະ ກິນເຂົ້າແລ້ວບໍ່ເຈົ້າ? ກິນແລ້ວ. ເອົາຫຍັງ ເອົາຫຍັງສັ່ງເພິ່ນມື້ເຊົ້າ? ອັນ ຕົ້ມໜໍ່ໄມ້. ຕົ້ມໜໍ່ໄມ້ ເນາະ ໂດຍ ແລ້ວກໍຊື້ປີ້ງໄກ່ໃສ່ໃຫ້. ອໍ ຊື້ຢູ່ໃນບ້ານນີ້? ແມ່ນ. ເພາະວ່າອ້າຍ ລາວຊື້ ຄ່ອນຂ້າງຈະມາສວຍແດ່ໜ້ອຍໜຶ່ງຊ່ວງນີ້ ເພາະວ່າໄປນອນຢູ່ໄກເນາະ ຂຶ້ນໄປພຸ້ນພີ່ນ້ອງ ນອນຢູ່ແຖວບ້ານດົງ ກໍເລີຍມາຊ້າ ບໍ່ຄືຢູ່ອັນທາງເຊໂປນພີ້ເນາະ. ກະທາງອ້າຍອັນເຫັນອັນນີ້ພີ່ນ້ອງ ກະຈີ່ໄປເຕຊື້ມາໃຫ້ເນາະ. ໂດຍ ຂອບໃຈຫຼາຍ. ຄືວ່ານ້ອງເພິ່ນບໍ່ຢາກບໍ່ຈັກພີ່ນ້ອງ ເພາະວ່ານ້ອງເພິ່ນຢາກລົດຫຸ່ນລາວວ່າເນາະ. ມີຄົນທ້ວງລາວວ່າ ໂອ້ຍ ເນາະ ອວບຂຶ້ນ ອວບຂຶ້ນ. ບໍ່ໄດ້ກິນເຂົ້າເຊົ້າ ຫາກິນເຂົ້າມື້ກີ້ນີ້ຊິໄດ້. ບໍ່ເນາະ ມັນ ຖ້າເຮົາອົດຫຼາຍກໍບໍ່ດີຕໍ່ສຸຂະພາບ. ຕ້ອງກິນ ແຕ່ວ່າກິນບໍ່ຫຼາຍເນາະ ກິນໃຫ້ເປັນຍາມເດີ. ເອົາ ກະຊິປະມານນັ້ນແຫຼະພີ່ນ້ອງເອີຍ ມື້ນີ້ເນາະ. ດຽວ ເບິ່ງຊົມກັນຄລິບໜ້າເດີເນາະ ບ່າວຈັນຊິມີຂ່າວດີມາແຈ້ງຢູ່ເນາະ. ບ່າວຈັນກໍ ໂອ້ ດີໃຈພີ່ນ້ອງເອີຍ ຖືວ່າເປັນຄັ້ງແລກຂອງບ່າວຈັນເນາະ ທີ່ວ່າຜູ້ໃຫຍ່ໃຈດີເພິ່ນມອບໝາຍໃຫ້ທາງບ່າວຈັນເປັນສະພານບຸນໃຫ້ທາງນ້ອງຫົວເນາະ ເພາະວ່າຕັ້ງແຕ່ແລກໆມາພໍ້ນ້ອງເພິ່ນກະ ບ່າວຈັນບໍ່ໄດ້ຊ່ອຍຫຍັງເພິ່ນເລີຍພີ່ນ້ອງເອີຍເນາະ. ເອົາ ດຽວລອບໜ້າ ລອບໜ້າເນາະ ວ່າຊິເປັນຂ່າວດີອີ່ຫຍັງ ກ່ຽວກັບຫຍັງແດ່ ດຽວໃຫ້ທາງເຂົາບ່າວບຸນເພິ່ນພ້ອມກ່ອນເນາະ ເພາະວ່າຊິມີແນວເຊີໄພຣສ໌ເຂົາບ່າວບຸນເພິ່ນນຳ. ແມ່ເພິ່ນວ່າຢາກເຊີໄພຣສ໌ບ່າວບຸນກັບບ່າວເຜິ້ງໄຄຫຼ້າ ສາມເຂີຍເຮົາວ່າຊັ້ນພີ່ນ້ອງເນາະ. ອ່ະ ຊະ ໂອເຄ ຊິບໍ່ຂໍເວົ້ານຳຫຼາຍເນາະ ດຽວຊິຂຶ້ນໄປຖ່າຍໄປທຳງານລະອຽດຢູ່ບໍ່ ຫຼືວ່າມັນຖືກມັນຕ້ອງຈັ່ງໃດ ຜິດພາດໝ່ອງໃດ ດຽວຊິຂຶ້ນໄປຖ່າຍໃຫ້ເພິ່ນເບິ່ງອີກເນາະ. ໂດຍ ເອົາ ຮັບອັນໝູ່ເພື່ອນຊະເດີ. ໂດຍ ສະບາຍດີ ສະບາຍດີເນາະ. ໂອເຄ ພີ່ນ້ອງເອີຍ ໄປ ພີ້ ໂອ້ ທາງນັ້ນກະກັ້ງຄັນຈ້ອງຕາກຝົນ ອອງເຂົ້າມາແຕ່ໄຮ່ ທາງນັ້ນກໍໄດ້ພີ່ນ້ອງເອີຍ ໂອ້ຍເນາະ. ໂອ້ ເອົ້າ ເວົ້າວ່າຊິລົດຫຸ່ນພີ່ນ້ອງເອີຍ ໃສ່ແລ້ວທາງນັ້ນເນາະ ແຊບເນາະ. ໂອເຄ ໂອເຄເນາະ ໂອເຄ ໄປ ເອົາ ກິນ ກິນ ພີ່ນ້ອງເອີຍ. ໂອ້ຍ ຂຶ້ນເບິ່ງເທິງທາງນີ້ກ່ອນບາດນີ້ ຂີ້ຝຸ່ນຄູໃສ່ຫົວແດ່ເດີເນາະ ທາງລຸ່ມ ເພາະວ່າຈັກຊິໄປນັ່ງຢູ່ໃສພີ່ນ້ອງ ມັນເປື້ອນໄປເບິດເນາະ. ໂອ້ ຟ້າລົມຝົນຕົກ. ອ່ະ ຂຶ້ນມາເບິ່ງລາຍລະອຽດທາງນີ້ກ່ອນ ບາດທີນີ້ ກະຊ່າງເພິ່ນບຸກພີ່ນ້ອງເອີຍເນາະ ບໍ່ໄດ້ຢຸດບໍ່ໄດ້ຢ່ອນ ຖືວ່າລວດເລັວວ່ອງໄວ. ກະລຸ້ນກັນຢູ່ວ່າຝາອັນນັ້ນມັນຊິພໍບໍ່ເນາະ ເພາະວ່າຍັງອີກຕັບດຽວໜຶ່ງ ກະລອງເບິ່ງພີ່ນ້ອງ ໜ້າຊິພໍ ຊ່າງເພິ່ນວ່າເນາະ ເພາະວ່າອັດທວນໝ່ອງນັ້ນອີກເນາະ. ເຮັດ ຈັກກົນເຮັດແລ້ວພີ່ນ້ອງເອີຍ. ຜູ້ ສ່ວນຫຼາຍບໍ່ເຫັນຮອດຊ່າງເນາະ ມັນຂີ້ຝຸ່ນໂອບເບິດແຫຼະເນາະ. ບໍ່ມີຜ້າປິດປົງປິດປາກເລີຍເນາະ ຊ່າງເນາະ. ໂອ້ ພີ່ນ້ອງເອີຍເນາະ ມັນກະອັນຕະລາຍຕໍ່ປອດຢູ່ເດ້. ບໍ່ເປັນຫຍັງເນາະ. ໂອ້ ພີ່ນ້ອງເອີຍ ເອົາມືອັນວ່າຂວ້າງໆເບິ່ງໂລດ ມີແຕ່ຂີ້ຝຸ່ນລາວວ່ານຳຈົມູກ. ເອົາ ດີອົກດີໃຈ ດີອົກດີໃຈ ພີ່ນ້ອງເອີຍ. ຂ່າວດີໆກຳລັງຫຼັ່ງໄຫຼເຂົ້າມາຫານ້ອງເພິ່ນເນາະ. ໂອ້ ຂອບພະຄຸນຫຼາຍໆ ພີ່ນ້ອງເອີຍເນາະ. ນ້ອງເພິ່ນກະຄືຊິດີໃຈແຫຼະເນາະ ທີ່ວ່າຜູ້ຫຼັກຜູ້ໃຫຍ່ຫຼາຍຄົນທີ່ມອງເຫັນຄວາມລຳບາກວ່າຊັ້ນຊະເນາະ. ນີ້ແຫຼະພີ່ນ້ອງ ທາງເຮົາກະຊິເກາະຕິດຢູ່ນີ້ແຫຼະເນາະ ເພາະວ່າທາງອື່ນກະຊິຄ່ອຍເກັບໄປແບບໄລຍະໆເນາະ ຕາມກາລະເວລາ ເພາະວ່າເວລານີ້ສຳຄັນແຫຼະເນາະ. ເຮົາມາຫຼາຍຄົນ ເພື່ອເຮົາກໍລໍຄິວກັນອີກເນາະ ບໍ່ແມ່ນວ່າເຮົາຊິຖ່າຍແຕ່ຜູ້ດຽວ ຕ່າງກັນແຫຼະພີ່ນ້ອງເອີຍເນາະ. ຜູ້ລະຄລິບ ລໍຄິວ ລໍອັນນັ້ນກັນເນາະ. ເນາະ ສາຍຟືນສາຍໄຟ. ແກບມັບເນາະ ເບິ່ງ ໂອ້ຍ ພີ່ນ້ອງ ຊ່າງເພິ່ນກໍອັນຫີນໄປນຳພີ່ນ້ອງເອີຍເນາະ. ຄວາມມັກເດີພີ່ນ້ອງເດີເນາະ ບໍ່ເວົ້າກັນ ສັງຄົມນິຍົມ. ເອັດ ເອົາ ໂອເຄລະຊະພີ່ນ້ອງ ກະງານໂດຍລວມເນາະ ລະອຽດດີເນາະ ບໍ່ມີໝ່ອງໃດຕິແຫຼະພີ່ນ້ອງເອີຍເນາະ. ຊ່າງເພິ່ນສີມືດີ ອັດງ່າຍໄຂງ່າຍເນາະ. ລູກບົງລູກບິດອີ່ຫຍັງເພິ່ນກໍໃສ່ລະອຽດພີ່ນ້ອງເອີຍ ນີ້ເນາະ. ຂໍຈັບນອກຈັບໃນ ຂາດແຕ່ໂຕນີ້ເນາະ ລາງເທື່ອລາວບໍ່ຢູ່ເຮືອນ ຂ້ອງອັນວ່າກຸນແຈໄວ້ເນາະ. ອັນນັ້ນດຽວຈັ່ງວ່າກັນນຳຫຼັງກໍໄດ້ໂຕນັ້ນ ເນາະ. ສຳຄັນນີ້ກໍຮູໂຕລັອກມັນນີ້ເນາະ. ລັອກນີ້ເພິ່ນຊື້ມາຢູ່ບໍ່? ຊື້ຢູ່ເນາະ. ໂອເຄ ອໍ ເພິ່ນລັອກຂຶ້ນເທິງ. ໂອເຄ ຂໍໂທດເດີ ເບິ່ງທາງນີ້ກ່ອນເດີເນາະ. ທາງນີ້ແລ້ວແລ້ວພີ່ນ້ອງ ເບິ່ງ ປຶບ ຈຶກຈັກ ນີ້ ໂອ້ ເນາະ ລະອຽດງາມ ພີ່ນ້ອງເອີຍ ຊ່າງເພິ່ນ ຂາຍງ່າຍເນາະ. ບາດຍາມແລ້ງພຸ້ນແຫຼະ ມັນຫ່ຽວ ມັນຈົນຫາວພຸ້ນແຫຼະ ວ່າຊັ້ນຊະ. ນີ້ກະຖືວ່າເປັນປະຕູໄຮໄລສຳຄັນໂຕນີ້. ໂອ້ ມາແຕ່ໃສເດ້ທາງນັ້ນເນາະ ຫາຢູ່ຫາກິນ. ປຶບ ໄດ້ແລ້ວພີ່ນ້ອງເອີຍ ໄປເນາະ. ຢ້ານ FC ຢ້ານຜູ້ໃຫຍ່ເພິ່ນອັນຫູໜວກ ສຽງລຸກກຸກກົ້ວຢູ່ພີ່ນ້ອງເອີຍ. ໂອ້ ໄປຊະເນາະ ທາງບ່າວຈັນກະມາອັບເດດລ່າສຸດພີ່ນ້ອງເນາະ. ມື້ນີ້ເປັນມື້ວັນທີ 27 ມື້ນີ້ເນາະ ກະຄາດວ່າເຮືອນຫຼັງນີ້ສຳເລັດພຸ້ນແຫຼະ ເຮົາຈັ່ງຊິໄດ້ພາກັນກັບເນາະ. ປະມານອື່ນໆ ມື້ຮືພີ່ນ້ອງເອີຍ ມື້ຮືອີກສອງມື້ເນາະ ສອງມື້ ສອງມື້ກະຊິໄດ້ລ່ຳລາກ່ອນ ເມືອຢ້ຽມເຮືອນຢ້ຽມຊານກ່ອນ ວ່າຊັ້ນຊະພີ່ນ້ອງ. ກະດີອົກດີໃຈເນາະ. ໂອ້ ພະລາດເຕີ ພະລາດເຕີນນີ້ ໂອ້ ຈັ່ງໃດລະບາດນີ້ພີ່ນ້ອງເອີຍ. ເອົາ ກະທາງບ່າວປ້ອງເພິ່ນເມື່ອກີ້ນີ້ ເພິ່ນຊີ້ວາບໆຢູ່ແຖວນີ້ແຫຼະວ່າຊັ້ນ. ທີ່ຂອງລາວຢາກເຈາະ ລາວຢາກເຈາະໝ່ອງນີ້ເນາະ ແຕ່ວ່າກະລອງເບິ່ງພີ່ນ້ອງເອີຍ ມັນມີນ້ຳບໍ່? ກະຄືຊິມີຢູ່ ເພາະວ່າມັນໂພນນີ້ມັນນ້ຳຫຼາຍແຕ່ເກົ່າເນາະ. ເອົາ ຊິໃຫ້ຣີວິວພາບພື້ນກວ້າງເນາະ ໃຫ້ເບິ່ງເປັນແຕ່ລະມຸມບ້ານວ່າຊັ້ນຊະ. ນີ້ ອັນນີ້ມຸມໜຶ່ງເນາະ. ຍັງບໍ່ແລ້ວຢູ່ພີ່ນ້ອງເນາະ ຂໍເວົ້າໜ້ອຍໜຶ່ງກ່ຽວກັບອັນແປ້ນລົມເນາະ. ແປ້ນລົມນີ້ຍັງດີຢູ່ພີ່ນ້ອງເອີຍເນາະ ສັງເກດເບິ່ງໄມ້ຍັງໜາ ບໍ່ໄດ້ຜຸບໍ່ໄດ້ຫຼອດເນາະ ແຕ່ວ່າພຽງແຄ່ສີມັນຊື່ໆເນາະ. ກະເອົາແລ້ວ ລອງເບິ່ງ ລອງເບິ່ງພີ່ນ້ອງເອີຍ ກະເອົາ ຄັນເປັນຂັ້ນຕອນສຸດທ້າຍກໍໄດ້ໂຕນີ້ເນາະ. ນີ້ ງາມ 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 ກະສ່ຳນີ້ແຫຼະພີ່ນ້ອງເອີຍເນາະ ຊ່ອຍພໍຢູ່ວ່າຊັ້ນຊະ. ຊ່ອຍພໍຢູ່ ຊ່ອຍພໍງາມພໍດີ ບໍ່ໃຫ້ມັນເວີວັງເນາະ. ກະທຳມະດາແຫຼະ ກະແລ້ວແຕ່ທາງຜູ້ໃຫຍ່ໃຈດີເພິ່ນວ່າຊັ້ນຊະ. ເບິ່ງມຸມຂ້າງແລ້ວກໍມາເບິ່ງມຸມນີ້ບາດນີ້ ປັບ ເນາະ ໂອ້ ງາມອີ່ຫຼີພີ່ນ້ອງເອີຍ. ມັນ ໂອ້ຍ ຍ່າງໄປກໍຍາກ ມາກໍຍາກພີ່ນ້ອງເອີຍ ເປື້ອນໄປແລ້ວອັນນີ້ເນາະ. ໄປຊັ້ນ ທາງບ່າວຈັນກໍຂໍໂຕລ່ຳລາເດີ ຄລິບນີ້ ເຈີກັນອີກຄລິບໜ້າແລ້ວກັນ. ຄລິບນີ້ສະບາຍດີພີ່ນ້ອງເດີເນາະ ປ້າລຸງເບິດສູ່ຄູ່ສູ່ຄົນ. ເອົາ ລຸ້ນເບິ່ງຄລິບໜ້ານຳກັນພີ່ນ້ອງເອີຍ. ດຽວບ່າວຈັນໃຫ້ໝູ່ເພື່ອນເພິ່ນຖ່າຍວຽກຖ່າຍງານກ່ອນເນາະ ປັນກັນ ດຽວຈັ່ງແຈ້ງບາດດຽວພີ່ນ້ອງ ໄປ.